ຫຼັບອີກແລ້ວ. 50,000 ຕານ້ອຍຕາໃຫຍ່ 50,000 ຕານ້ອຍຕາໃຫຍ່. ໜຶ່ງ ສອງ ສາມ ເປີດຕາ. ໂອ້ ອັນໂຕພີ່ຂອງເຈົ້າ. ງາມບໍ່? ງາມ. ໂອ້ ຄັກອີ່ຫຼີນີ້. ຄັກຢູ່ ເຮັດເອົາເອງ ຫຼັງຄາມັນ. ລົດນີ້ຊື້ເອົາ. ລົດນີ້ຊື້ເອົາ ກະດຽວລົດກະເຮັດເອົາເອງ. ຊື້ດາວຫັ້ນແຫຼະ. ຊື້ດາວ. ໂອ້ ຍັງ 4 ລ້ານຍັງບໍ່ພໍ. ບໍ່ພໍ 4 ລ້ານ. ແມ່ນ. ເອົ້າ ຫາເງິນຢູ່. ໂດຍ ຂາຍບໍ່ນີ້? ບໍ່ ມາແຕ່ຕະຫຼາດໄປຊື້ກະປູມາປົ່ນ. ໂອ້ ກະປູແດງ. ບໍ່ ກະປູເປັນໄມ້ຫັ້ນແຫຼະ. ກະປູແດງ ເຂົາເອີ້ນ ບວມຂຶ້ນມາ ມັນແຕກ ແຕ່ກໍໃສ່ໄປກ່ອນ ນຳຊາໄດ້ເງິນໄດ້ຄຳ. ພີ່ນ້ອງເອີຍ ອັນຕະລາຍເດ້ນີ້ ກັນນີ້ ໂອ້ໂຫ ມີແຕ່ບ່ອນແຕກບ່ອນຍາກ ພີ່ນ້ອງເອີຍ. ນີ້ ອັນຕະລາຍຢູ່ ພີ່ນ້ອງເອີຍເນາະ ເຮັດຈັ່ງໃດ ເພາະວ່າໂຕມັນຮົ່ວມື້ວານນີ້ນະ ມັນຢູ່ໄປຖາມມັນກະແພງໂພດ ພີ່ນ້ອງເອີຍເນາະ. ໄປຖາມມັນກະເສັ້ນໜຶ່ງ 5,000 ພີ່ນ້ອງເອີຍເນາະ ເສັ້ນໜຶ່ງ 5,400. ຄະແນນວ່າປ່ຽນກໍຢາກໄດ້ຕີນຫຼັງຄູ່ໜຶ່ງຫັ້ນນະ ຄະແນນປ່ຽນກໍຕ້ອງປ່ຽນໝົດສອງ ເພາະວ່າມັນບໍ່ຄືກັນເດ້ ຢາກໄດ້ຄູ່ຫຼັງຄູ່ໜຶ່ງ ພີ່ນ້ອງເອີຍເນາະ. ທາງໜ້າກະສ່ຳຊາຫາເງິນກໍຈຶ່ງຊິປ່ຽນໃໝ່. ຄັນເຮົາບໍ່ປ່ຽນກະຊິປະເລີຍ ກະບໍ່ກ້າໄປທາງໄກ ພີ່ນ້ອງເອີຍເນາະ. ແລ້ວກະນີ້ແຫຼະ ພີ່ນ້ອງເອີຍ ຜູ້ໂຊກດີຂອງເອື້ອຍໂຕນີ້. ເອົາໄປ ຂອງເຈົ້າ. ເຮັດດີໆ ເບິ່ງໃຫ້ໜ່ອຍ ມັນງໍຂຶ້ນບໍ່? ເອົາອອກໃຫ້ໜ່ອຍ. ຢ່າພາເຈົ້າ. ໄປມາ ຫຼັງ ຊອດ. ພໍດີບໍ່? ພໍດີ. ເດ້ ພີ່ນ້ອງເອີຍ ມາພີ້ ມາພີ້ ຍ່າງໃກ້ກ້ອງກວ່າເນາະ ມີແຕ່ຍ່າງໜີກ້ອງອັນນີ້. ໃສ່ເບິ່ງ ເອື້ອຍ. ໂອ້ ພີ່ນ້ອງເອີຍເນາະ ໃສ່ເບິ່ງ ຍ່າງອ້ອມເບິ່ງກ່ອນ ຍ່າງອ້ອມເບິ່ງກ່ອນ. ໂອ້ ກະເປົາໂຕນີ້ມີໃສ ໂຕໃສນຳ ໃສຄືບໍ່ຮີດ. ເປັນຕຸກກະຕາພ້ອມ ພີ່ນ້ອງເອີຍເນາະ ຂອງນ້ອງນີ້ບໍ່ມີ ແຕ່ວ່າຕຸກກະຕາສາມໂຕ ພີ່ນ້ອງເອີຍເນາະ. ຮັກສາເດີນາງເດີ ຢ່າໃຫ້ມັນແຫຼມັນກຳເດີ. ມັນຜູ້ງາມ. ຂອບຄຸນພັນ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ສົມຄວນປາດຖະໜາ ສາທຸ. ພີ່ນ້ອງເອີຍເນາະ ເປີດມາບັນຍາກາດທຳມະຊາດເດີພີ່ນ້ອງເດີເນາະ. ພີ່ນ້ອງເອີຍ ມາຮອດເຮືອນຮອດຊານນ້ອງສອງຄົນແລ້ວ ພີ່ນ້ອງເອີຍເນາະ ຮອດເຮືອນຮອດຊານນ້ອງ ນ້ອງສອນກັບນ້ອງອອນເນາະ ພີ່ນ້ອງເນາະ ສອງເອື້ອຍນ້ອງຄົນປ່າ ພີ່ນ້ອງເອີຍ. ໂອ້ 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 ຄືວ່າງູໄດ໋ ພີ່ນ້ອງເອີຍ ຄືວ່າງູມັນໂດດ. ຈັ່ງໃດກໍຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດທຸກຜູ້ທຸກຄົນເດີພີ່ນ້ອງເດີເນາະ ບໍ່ວ່າຢູ່ນອກໃນ ແລະກໍຕ່າງປະເທດ ພີ່ນ້ອງເອີຍ ເຂົ້າມາຢ້ຽມ. ສະບາຍດີ. ສະບາຍດີ. ໂອ້ ລົດຄືເທ່ແທ້ນະ. ເທ່ໄດ໋ ເຮັດເອົາເອງ. ເຮັດເອົາເອງ. ແມ່ນ. ໂອ້ ໃສ່ເບິ່ງ ເບິ່ງ ຍ່າງໄປເບິ່ງລົດລາວກໍເທ່ໆ ພີ່ນ້ອງ. ບໍ່ຕັນດອກ ໄປໂລດ ໄປໂລດ. ໄດ້ຢູ່ນີ້. ໂອ້ ແຮງເນາະ ລົດເຈົ້າກະເນາະ. ໂອ້ ຄັກອີ່ຫຼີນີ້. ຄັກຢູ່ ເຮັດເອົາເອງ ຫຼັງຄາມັນ. ລົດນີ້ຊື້ເອົາ. ລົດນີ້ຊື້ເອົາ ກະດຽວລົດກະເຮັດເອົາເອງ. ຊື້ດາວຫັ້ນແຫຼະ. ຊື້ດາວ. ໂອ້ ຍັງ 4 ລ້ານຍັງບໍ່ພໍ. ບໍ່ພໍ 4 ລ້ານ. ແມ່ນ. ເອົ້າ ຫາເງິນຢູ່. ໂດຍ ຂາຍບໍ່ນີ້? ບໍ່ ມາແຕ່ຕະຫຼາດໄປຊື້ກະປູມາປົ່ນ. ໂອ້ ກະປູແດງ. ບໍ່ ກະປູເປັນໄມ້ຫັ້ນແຫຼະ. ກະປູແດງເຂົາເອີ້ນ. ກະປູແດງ ປູນາ. ກະ ະປູນາບໍ່ນີ້? ປົ່ນກະປູແລ້ວກະຕົ້ມໜໍ່ໄມ້ໄລ່. ອາຫານແລງ ກະປູນາບໍ່ນີ້? ແມ່ນ ກະປູນາ. ເອົາຫາແຖວນີ້ບໍ່ມີບໍ່ແຖວນີ້? ບໍ່ມີໃດ ມີແຕ່ໄປຊື້ເອົາ. ໄປຫາຢູ່ຕະຫຼາດ. ໄປຫາຢູ່ຕະຫຼາດ. ໄມ້ໜຶ່ງ 10 ພັນ. ໂດຍ ຄັກອີ່ຫຼີເນາະ ລົດລາວເນາະ ພີ່ນ້ອງເນາະ. ເບິ່ງ ເຮືອນຢູ່ໃສເຮືອນ? ເຮືອນເບາະຢູ່ລຸ່ມພຸ້ນແຫຼະ. ເຮັດແບບນີ້ໄດ້ທຸກຍາກ ບໍ່ມີລົດຂີ່ຄືໝູ່. ເອົ້າ ອີຫຍັງຊະນີ້? ເຮັດເອົານີ້ແຫຼະ ເຮັດ. ບໍ່ແມ່ນບໍ່ລົດອັນນີ້? ແມ່ນຢູ່ ແຕ່ມັນຫາບໍ່ງາມຄືລົດເຂົາ. ໂອ້ຍ ງາມແລ້ວນີ້ນະ ໄດ້ແລ້ວນີ້ນະ. ອາຍຄົນໃນຫຼັງຄາບໍ່ງາມ. ອາຍເຮັດຫຍັງ? ເຮົາມີຂີ່ຢູ່ ອາຍເຮັດຫຍັງຄົນ? ພໍບໍ່ໄດ້ຍ່າງກໍດີ. ດີກວ່າຍ່າງ. ມັນກໍພໍຂີ່ຢູ່. ແມ່ນ. ຂີ່ມ່ວນ. ເພິ່ນແຮ່ງບໍ່ມີເລີຍ ຜູ້ທາງນີ້ ລົດກໍບໍ່ມີ ລົດຖີບແຮ່ງບໍ່ມີ. ອາດຈະຍັງໄຄຢູ່ນີ້ ມີສາມລໍ້ນີ້. ກໍເປັນໜີ້ເດ້ ສາມລໍ້ນີ້. ຍັງຕັ້ງ 4 ລ້ານ. ຢາກໄດ້ກໍຕ້ອງກ້າເປັນໜີ້ ເພິ່ນວ່າ. ຊິເບິດນັ້ນແຫຼະ ຈຶ່ງວ່າຕັດສິນໃຈເອົາ. ເຮົານີ້ຜູ້ມາຊ່ອຍຄົນນີ້ກໍຍັງ ລົດເຮົາຍັງດາວເອົານີ້. ຍັງດາວບໍ່ໝົດ ເຫຼືອ 100 ກວ່າລ້ານພຸ້ນ. ແຮ່ງໜັກກວ່າເຈົ້າ. ສູ້ໆ ສູ້ໆ ຄັກແຕ່ຫຼັງຄາແຫຼະ. ປະດິດເອົາເອງ. ເອົາ ສູ້ໆ ສູ້ໆ ເດີນທາງປອດໄພ. ເຮືອນກໍຍັງບໍ່ແລ້ວຄືກັນ. ບໍ່ ຫັ້ນ ຂາດເຂີນກັນ ເຮືອນຍັງບໍ່ແລ້ວ. ເຮືອນກໍບໍ່ແລ້ວ. ຍັງບໍ່ແລ້ວ. ສອງຫ້ອງແລ້ວກໍຍັງບໍ່ທັນໄດ້ແລ້ວ. ໂອ້ ຢູ່ໃສຊະດຽວນີ້? ຢູ່ລຸ່ມພຸ້ນແຫຼະ ລົງໄປລຸ່ມໜ້ອຍໜຶ່ງ ອີກ 100 ແມັດກໍຮອດ. ເຈົ້າຢູ່ໃສດຽວນີ້? ເຮືອນບໍ່ແລ້ວຢູ່ໃສ? ຂ້ອຍກໍຢູ່ຕູບ. ຢູ່ຕູບຖ້າ. ໂດຍ ເອົາໆ ສູ້ໆ ສູ້ໆ. ສາມລໍ້ ພີ່ນ້ອງເອີຍເນາະ. ໄປ ພີ່ນ້ອງເອີຍ. ລົດບ່າວນິວກະຢາງເກັບຢາງເກົ່າມາໃຊ້ ພີ່ນ້ອງເອີຍເນາະ. ຢາງເບື້ອງນີ້ ໂຕທີ່ມັນແຕກຫັ້ນນະ ໄປເອົາຢາງເກົ່າຢູ່ເຮືອນນັ້ນແຫຼະ ຢາງປົດອອກຕະກີ້ພຸ້ນແຫຼະ ໂຕທີ່ມັນບວມຫັ້ນນະ ເອົາມາໃສ່ກະແລ່ນກະດຶກໆ ດຶກໆ ຢູ່ ເພາະວ່າມັນບວມເດ້. ບໍ່ດີປານໃດ ພີ່ນ້ອງເອີຍ. ແລ່ນກໍບໍ່ຄັກປານໃດ ພີ່ນ້ອງເອີຍເນາະ ມັນບວມຂຶ້ນມາແລ້ວຢ້ານມັນແຕກ ແຕ່ກໍໃສ່ໄປກ່ອນ ນຳຊາໄດ້ເງິນໄດ້ຄຳ. ພີ່ນ້ອງເອີຍ ອັນຕະລາຍເດ້ນີ້ ກັນນີ້ ໂອ້ໂຫ ມີແຕ່ບ່ອນແຕກບ່ອນຍາກ ພີ່ນ້ອງເອີຍ. ນີ້ ອັນຕະລາຍຢູ່ ພີ່ນ້ອງເອີຍເນາະ ເຮັດຈັ່ງໃດ ເພາະວ່າໂຕມັນຮົ່ວມື້ວານນີ້ນະ ມັນອັນນັ້ນ ມັນຈອດບໍ່ໄດ້ ເພາະວ່າມັນຈີກ ພີ່ນ້ອງເອີຍເນາະ ມັນຈີກຂານີ້ ແລ້ວໄປໃຫ້ຮ້ານເຂົາຈອດ ເພິ່ນວ່າຈອດບໍ່ໄດ້ແລ້ວ ເພິ່ນວ່າ ກໍເລີຍໄປເອົາອັນຢາງເກົ່າທີ່ຖິ້ມໄວ້ຫຼາຍເດືອນແລ້ວແຫຼະ ແຕ່ເຫິງແລ້ວແຫຼະ ພີ່ນ້ອງເອີຍເນາະ. ມັນກະມີຕຳໜິຢູ່ ມັນບວມ ມັນບວມຂຶ້ນມາ ມັນບວມແລ້ວເວລາເຮົາແລ່ນມັນເຮັດຍຶກໆໆໆຫັ້ນນະ ແຕ່ກະຢ່າມັນ ຊ່ຳຊາໄດ້ເງິນໄດ້ຄຳພຸ້ນແຫຼະເນາະ ພີ່ນ້ອງເນາະ. ຢາກປ່ຽນຢູ່ ໄປຖາມມັນກະແພງໂພດ ພີ່ນ້ອງເອີຍເນາະ ໄປຖາມມັນກະເສັ້ນໜຶ່ງ 5,000 ພີ່ນ້ອງເອີຍເນາະ ເສັ້ນໜຶ່ງ 5,400. ຄະແນນວ່າປ່ຽນກໍຢາກໄດ້ຕີນຫຼັງຄູ່ໜຶ່ງຫັ້ນນະ ຄະແນນປ່ຽນກໍຕ້ອງປ່ຽນໝົດສອງ ເພາະວ່າມັນບໍ່ຄືກັນເດ້ ຢາກໄດ້ຄູ່ຫຼັງຄູ່ໜຶ່ງ ພີ່ນ້ອງເອີຍເນາະ. ທາງໜ້າກະຊ່ຳຊາຫາເງິນກໍຈຶ່ງຊິປ່ຽນໃໝ່ ຄັນເຮົາບໍ່ປ່ຽນກະຊິປະເລີຍ ກໍບໍ່ກ້າໄປທາງໄກ ພີ່ນ້ອງເອີຍເນາະ. ແລ້ວກະເຮົາໄດ້ໃຊ້ຄູ່ມື້ຫັ້ນນະ ບໍ່ຮູ້ວ່າມັນຊິຮົ່ວຍາມໃດ ເຈີວ່າໄປຮົ່ວກາງຄ່ຳກາງຄືນນີ້ ບໍ່ມີຮ້ານ ຫຼືວ່າບໍ່ມີຊ່າງນີ້ກະໜັກໄປອີກ ພີ່ນ້ອງເອີຍເນາະ. ກໍບໍ່ເປັນຫຍັງດອກ ສູ້ ພີ່ນ້ອງເອີຍເນາະ ສູ້ ມີແຕ່ຄຳວ່າສູ້ຈັ່ງໄດ້ ພີ່ນ້ອງເອີຍເນາະ. ຄຶດຈົນຫົວຊິແຕກ ພີ່ນ້ອງເອີຍ ຢ້ານບໍ່ມີຢາງໃສ່ ຊິໄດ້ໃສ່ຢາງສະກົວຫັ້ນນະ ຢາງສະກົວມັນກະລອກໝົດແຫຼະ ພີ່ນ້ອງເອີຍເນາະ. ໄປ ຢ່າມັນ ພີ່ນ້ອງເອີຍເນາະ ຍາມເຮົາມີເຮົາຈັ່ງຊິປ່ຽນ ພີ່ນ້ອງເອີຍ. ເງິນເດືອນເດືອນນີ້ກໍບໍ່ພໍຊິໄດ້ໃຊ້ ພີ່ນ້ອງເອີຍເນາະ ໄປໃຊ້ໜີ້ຄ່າລົດຈັກນີ້ກໍໝົດແຫຼະ. ນີ້ຢາງສະກົວມັນກະລອກໝົດແຫຼະ. ອັນນີ້ຄືຢາງສະກົວເດ້ ພີ່ນ້ອງເອີຍເນາະ ຢາງສະກົວມັນລອກແບບນີ້ແຫຼະ. ນີ້ເດ້ ໝຸ່ນເບິດແຫຼະ. ໄປ ພີ່ນ້ອງເອີຍ ເຂົ້າມາຫານ້ອງໆເພິ່ນກ່ອນ. ເຮີ້ຍ ເມື່ອຍຈົນບໍ່ມີກຳລັງໃຈຢາກເຮັດວຽກເຮັດງານ ພີ່ນ້ອງເອີຍເນາະ ມີແຕ່ແນວເປັນໂພດ. ໂດຍ ສະບາຍດີ. ພາກັນເຮັດຫຍັງ? ນັ່ງຫັ້ນແຫຼະ. ນັ່ງຫຼິ້ນ. ກີ້ນີ້ອາບນ້ຳບໍ່? ອາບນ້ຳໜອງບໍ່ແຕ່ລະມື້? ເອົານ້ຳບາດານ ນ້ຳຫຍັງບໍ່ມີບໍ່ຢູ່ນີ້? ບໍ່ມີແລ້ວ. ໂອ້ ບໍ່ໄດ້ຮູ້ໃດ໋. ອີຫຍັງຊະ ໝາກອຶ ອັນນີ້ແນມງຶ ສຸກແລ້ວບໍ່? ສຸກແລ້ວລູກ. ຂົ້ວແລ້ວ? ແມ່ນ. ກິນແດ່ຊະ. ກິນໂລດ. ໂດຍ ໂດຍ. ແຊບເນາະ. ໄປເອົາມາແຕ່ໃສນີ້ຫະ? ອັນນັ້ນ ເອົາໃນໝາກມັນນະ? ບໍ່ ເຂົາເຈົ້າຊື້ມາໃຫ້ລູກ. ອັນນັ້ນ ໝູ່ມາຫຼິ້ນນຳ ນ້ອງນຸ່ງມາຫຼິ້ນ. ຄວາມວ່າເຂົາກໍເລີຍຊື້ມາໃຫ້. ມັນອ່ອນຄືຖືແຕ່ກອງໄຟ. ໂດຍ ໂດຍ. ຊິຈູດບໍ່ນີ້ຫະ? ໂດຍ. ຈູດນີ້ແມ່ຊັ້ນ ຫຼືວ່າຍັງບໍ່ແຫ້ງບໍ່? ຍັງບໍ່ແຫ້ງດອກ ມັນຍັງເປັນ. ໄດ້ ໄມ້ໄຜ່ກະຕິ ອັນນັ້ນນະ ບ່າວຊິບອກເດີ ເບິ່ງນະ ບ່າວຊິບອກ ເພາະວ່າມື້ຄືນນີ້ໄດ້ຍິນວ່າບ່າວລີວ່າ ເຈົ້າເວົ້າວ່ານະ ບ່າວຊິຊື້ລົດຖີບມາໃຫ້ບໍ່? ແມ່ນບໍ່? ໃຜເວົ້າ? ໃຜເວົ້ານະ ບ່າວຊິຊື້ລົດຖີບມາໃຫ້? ບໍ່? ໃຄເປັນຄົນພູດ? ນີ້. ບໍ່ແມ່ນຂ້ອຍ. ເອົາ ເວົ້າດີໆເດ້ ນະບ່າວຮູ້ໝົດວ່າ ນັ້ນ ນະບ່າວຖ່າຍຄລິບແມ່ນຢູ່ ເວົ້າກັບບ່າວລີຫະ ໃຄເປັນຄົນພູດ? ບອກມາຕົງໆ. ນີ້ແມ່ພູດ ເຫັນແລ້ວບໍ່? ແມ່ພູດກ່ອນ. ເນັບໃສ່ຄໍເສື້ອແລ້ວ ນະບ່າວຍັງບໍ່ໄດ້ຊື້ເດີນາງເດີ. ນະບ່າວຖາມຄວາມຝັນວ່າເຈົ້າຊິຊື້ເດີນາງເດີ. ໂດຍ. ນະບ່າວຍັງບໍ່ມີງົບ. ເຈົ້າພັດ ບໍ່ມີກະຢ່າລູກເອີຍ ບໍ່ວ່າແນວໃດ. ເພາະວ່າມື້ນັ້ນນະ ບ່າວລີວ່າຊິຊື້ລົດຖີບໃຫ້ ແລ້ວໝູ່ເຈົ້າວ່າ ບ່າວລີຊິຊື້ແລ້ວບໍ່? ໂດຍ. ອີ່ແມ່ແມ່ນຄົນເວົ້າ. ນັ້ນແຫຼະ ແລ້ວບັດນີ້ ບໍ່ມີກະຢ່າລູກ ບໍ່ໄດ້ວ່າແນວໃດ. ແລ້ວບ່າວລີມອບເງິນໃຫ້ຊຸມເຈົ້າແລ້ວແມ່ນບໍ່? ໂດຍ. ຍັງເຫຼືອເທົ່າໃດເດີມອບໃຫ້? ຍັງເຫຼືອຈັກລ້ານລວມໝົດທີ່ທີມງານມາມອບໃຫ້? ຍັງເຫຼືອເງິນນຳແມ່ ຍັງເຫຼືອເງິນ 4 ລ້ານລູກ. ເອົາໄປໃຊ້ຈ່າຍຫຍັງແດ່ແລ້ວ? ນີ້ໄປຊື້ເຄື່ອງໃຫ້ລູກເດ້ ນີ້ຊື້ເຄື່ອງໃຫ້ນ້ອງ ບໍ່ມີຊົງນຸ່ງ. ໂດຍ ແລ້ວໄປຊື້ເສື້ອຊ້າງໃຫ້. ໂດຍ. ເຮັວ. ຊົງເສື້ອນັກຮຽນຊື້ແລ້ວບໍ່? ຍັງ ຊົງເສື້ອນັກຮຽນຫັ້ນຍັງ. ບໍ່ໄດ້ໄປຊື້ໃຫ້ລູກບໍ່ຊັ້ນ? ຍັງບໍ່ທັນໄດ້ໄປຊື້. ໄປທີ່ເຂົາແລ້ວຍັງໄປຊື້ ແຕ່ເພິ່ນເວົ້າວ່າ ບໍ່ເອົາກະຢ່າແມ່ ເກັບມ້ຽນໄວ້ໄປໂຮງຮຽນ. ໄປນຸ່ງເສື້ອເກົ່າກ່ອນ. ບໍ່ອາຍເຂົາບໍ່ຊັ້ນ? ບໍ່ນາງ ນຸ່ງເສື້ອເກົ່າບໍ່ອາຍເຂົາບໍ່? ຊື້ແຕ່ກະເປົາເພິ່ນວ່າ ຄັນມີກະ ກັບສິ້ນ. ໂດຍ ສົມມຸດໃຫ້ໃສ່ຊົງເສື້ອເກົ່າໄປໂຮງຮຽນ ບໍ່ອາຍໝູ່ບໍ່? ຮະ? ບໍ່ອາຍ ບໍ່ອາຍ ຄືເສື້ອມັນຍັງໃໝ່ຢູ່ລູກເອີຍ ເຂົາເອົາໃຫ້ເດ້. ເຂົານຸ່ງ ອອກໃກ້ໆ ມາດົມນະ ໃຫ້ມັນແດ່. ໄປແມ່. ເອີ ຂາດກະຢ່າມັນ ໄປເຮັດນຳມັນສັ່ນໂພດ. ຢາກໄດ້ໃໝ່ນະແບບນີ້ເນາະ. ມື້ນັ້ນນະບ່າວວ່າບໍ່ໄດ້ຊື້. ໂດຍ. ນະບ່າວວ່າຖາມຊື່ໆວ່າຄວາມຝັນວ່າເຈົ້າຢາກໄດ້ຫຍັງ. ແລ້ວໝູ່ເຈົ້າວ່າຢາກໄດ້ລົດຖີບ. ບໍ່ເອົາ ໂອ້ຍ. ຍ່າງເອົາ. ໂດຍ. ປຸ້ງໄກ່. ສົມມຸດວ່າ ສົມມຸດ ໂອ້ຍ ເງິນບ່າວລີມາມອບໃຫ້ມື້ນະ 2 ລ້ານນະ ກໍພໍຢູ່ລົດຖີບ. ໂດຍ. ຮະ ເພື່ອໃຫ້ໄຂ່ໄກ່ຫາກິນເຂົ້າ. ບໍ່ ອັນໃຫ້ຜູ້ນີ້ໄປກໍໄດ້ ໄມ້ຢູ່ໃນຄໍ. ໄປນີ້ແມ່. ພາກັນເຮັດຫຍັງມື້ນີ້? ກິນເຂົ້າກິນນ້ຳແລ້ວ? ກິນໄດ້ແຕ່ທ່ຽງພຸ້ນແຫຼະ ຕອນແລງນີ້ຍັງ. ໂດຍ. ໄປເຖີດເຂົ້າ ໂອ້ຍ. ພີ່ນ້ອງເອີຍ ໄດ້ແລ້ວ ມີແຕ່ເຈົ້າໄປເບິ່ງເຮືອນເບິ່ງຊານຊະ ໃຫ້ນ້ອງໆເພິ່ນນັ່ງລົມນຳເຮົາກໍໄດ້. ໄກ່ຂຶ້ນບ້ານເທິງ ເອົາໃຫ້ນ້າບ່າວນຳມາ ຊິໄປຕົ້ມນີ້. ຈັບມາເບິ່ງດູຈັກໂຕນະ ຊິເອົາໄປຕົ້ມນີ້. ມັນຍາກຫຼາຍເນາະນາງເນາະ ຕົ້ມຊະເນາະ. ນາງອອນ ນາງສອນນີ້ພີ່ນ້ອງເນາະ. ໄປຈັບມາໃຫ້ນ້າບ່າວໄປ ສອນ ນ້າບ່າວຊິໄປຕົ້ມນີ້. ໂອ້ຍ ໂອ້ຍ ໂອ້ຍ. ໄຫ້ຢູ່ບໍ່? ນ້າບ່າວໃຫ້ເອົາໄປຕົ້ມໄຫ້ຢູ່ບໍ່? ຮະ? ໄຫ້ບໍ່? ນ້າບ່າວຊິເອົາໄປຕົ້ມນີ້ໄຫ້ຢູ່ບໍ່ວະ? ໄກ່ຮະ? ໂດຍ. ໄຫ້ຢູ່ຫັ້ນແຫຼະລູກເອີຍ ແຕ່ມັນໄຂ່ແທ້ໃດ໋. ມັນໄຂ່ ໄຂ່ກະຕົ້ມນະ ຄະແນນໄຫ້ ບໍ່ສົນນະ. ມັນບໍ່ເອົາໂຕໄຂ່ ເອົາໂຕແມ່ ເອົາໂຕຜູ້ນີ້ ໃຫຍ່ໆນີ້. ເສະ ເສະໄປແມ່. ພີ່ນ້ອງເອີຍ ໄປຍ່າງມາລົດນະບ່າວ ຂຶ້ນມາ ຍ່າງມາ ຍ່າງມາເວົ້າຢູ່ກົ້ນລົດອ້າຍ ຂຶ້ນມາ. ຈັບຈານໜຶ່ງມາກິນນະ ແຊບເນາະ ມັນເນາະ. ໜຶ່ງລອງ ບໍ່ເພິ່ງກິນມາຢູ່ໃນຄໍເຈົ້ານະ. ເຄີຍກິນມາ. ຫ້າມກິນໝົດສອງ. ຖ່າຍຄລິບແລ້ວກ່ອນຈັ່ງກິນເດີ. ອົດເອົາ ອົດເອົາ. ພີ່ນ້ອງເອີຍ ເຊີໄພຣສ໌ເພິ່ນກ່ອນ. ຫຼັບຕາ. ຫຼັບອີກແລ້ວ. ຫ້າມມືນຕານ້ອຍຕາໃຫຍ່ ຫ້າມມືນຕານ້ອຍຕາໃຫຍ່. ໜຶ່ງ ສອງ ສາມ ເປີດຕາ. ໂອ້ ອັນໂຕພີ່ຂອງເຈົ້າ. ງາມບໍ່? ງາມ. ງາມ. ສີ ລຽວໆເລີຍພີ່ນ້ອງເນາະ. ໂຕໃດຂອງເຈົ້າ? ລຽວໆເລີຍ ບໍ່ໄດ້ຈັດສາກພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ຜູ້ໂຊກດີຂອງເອື້ອຍໂຕນີ້. ເອົາໄປ ຂອງເຈົ້າ. ເຮັດດີໆ ເຮັດດີໆ ມັນຊິຫຍໍ້ ມັນຊິບໍ່ງາມ. ເຂົາແຖມມາສອງອັນ. ແກະເບິ່ງ ແກະເບິ່ງ. ເບີ 54. ຖືກບໍ່? ເບີ ມັນເປັນຫຍັງ? ໃສ່ເບີ 36 ກະເບີ 48. ມັນເບີ 36 ນະ. ເບີ ນ້ອຍ 48. ມັນລຸ້ນໃໝ່ ມັນອອກມາໃໝ່. 48. ມີແຕ່ໄປໃສ່ໃຫ້ນ້າບ່າວເບິ່ງນີ້ໄປ ໃສ່ສິ້ນໃສ່ເສື້ອງາມໆເລີຍເດີ. ໂອເຄ. ໄປໃສ່ເດີ ໃສ່ສິ້ນໃສ່ເສື້ອງາມໆມາເລີຍ. ຜູ້ມາແລ້ວພີ່ນ້ອງເອີຍ ມາແລ້ວ ມາແລ້ວພີ່ນ້ອງເອີຍເນາະ ພໍດີເລີຍ. ເອີຍ ເສະໄປໄໝ? ງາມເລີຍບາດນີ້. ເຈົ້າ ພໍດີບໍ່ນາຍ? ພໍດີ. ສິ້ນກໍພໍດີບໍ່? ພໍດີ. ເບີ 5 ຂອງເຈົ້າເບີ 5 ບໍ່? ໂດຍ ນ້ອງເບີ 4. ງາມ ງາມ ງາມ. ໃຊ້ປຶ້ມຊໍບິກເດ້ ໃຫ້ແມ່ເອົາມາໃຫ້ໄປ ໃຫ້ແມ່ເອົາມາໃຫ້. ແຕ່ວ່າໄມ້ບັນທັດອັນຂອງນ້ອງນັ້ນ ອັນຈັກໃຜເຮັດຫັກ. ຂຶ້ນນັ່ງ ຂຶ້ນນັ່ງ. ໄມ້ບັນທັດເຈົ້າຫັກແຫຼະ? ໂດຍ ຈັກໃຜເຮັດຫັກ. ໃຜເຮັດຫັກ? ບໍ່ຮູ້ຄືກັນ. ແມ່ນເຮັດຫັກເອງບໍ່? ບໍ່ ປະແມ່ນຢູ່ໃນຖົງຢາງນັ້ນ ມັນກໍຫັກເອງ. ແມ່ນບໍ່? ຂອງເຈົ້າມີຈັກຊັ້ນ? ສອງ. ງາມຢູ່ບໍ່ກະເປົາ? ງາມ. ໃສ່ ເອົາປຶ້ມເອົາຊໍໃສ່ກະເປົາເບິ່ງດູ ຊິໃສ່ແນວໃດ? ຜູ້ດີໃຈຍິນດີພີ່ນ້ອງເອີຍ. ອັນນີ້ເອົາໄວ້. ພີ່ນ້ອງເອີຍ ເດີຊັ້ນ ພີ່ນ້ອງເອີຍ ຈື່ນແລ້ວເພິ່ນ ພີ່ນ້ອງເອີຍເນາະ ໄດ້ຂອງໃໝ່ເດ້. ໂອ້ ຫໍ່ແລ້ວ ໝົດແລ້ວປຶ້ມກະ. ແຕ່ວ່າຍັງບໍ່ໄດ້ຂຽນວິຊາ ຍັງບໍ່ຮູ້. ເອີ ບໍ່ໄດ້ຈະຂຽນກໍໄດ້ວິຊານະ. ມັນມີຊະ ມັນກະທັດໂຕໃດຫັກນາງ ໂຕໃຫຍ່ບໍ່? ໂຕແບບນີ້ແຫຼະ. ໃສ່ມັດເບິ່ງດູ ແພຫາມັດເບິ່ງດູ. ຂອງຂ້ອຍຢູ່ ຂອງເຈົ້າແພແດງບໍ່ນາງ? ໂດຍ. ເອີ ຂອງນ້ອງແພຟ້າຕິ. ໃສ່ມັດເປັນບໍ່? ມັດເປັນບໍ່? ມັດເອງເບິ່ງດູ. ອຸ້ຍ. ເອີ ເບິ່ງໜ້ານັກຮຽນໃໝ່ກ່ອນ ພີ່ນ້ອງເອີຍເນາະ. ເສື້ອກະເສື້ອໃໝ່ ສິ້ນກະສິ້ນໃໝ່ ບາດນີ້ທຸກຢ່າງໃໝ່ໝົດທີບ ບາດນີ້ເນາະ. ບາດນີ້ແຫຼະ ໄປໂຮງຮຽນຜູ້ບ່າວຊິຖາມ. ນ້ອຍເບິ່ງໃຫ້ໜ່ອຍ ມັນງໍຂຶ້ນບໍ່? ເອົາອອກໃຫ້ໜ່ອຍ. ຢ່າພາເຂົ້າເດີ. ເອີ ເອີ ມັດເບິ່ງ ມັດເບິ່ງ. ໂອ້ ເປັນເວີຍ. ໂອ້ຍເນາະ ເອົ້າ ນ້ອຍໆກໍດ່າເປັນແທ້. ໃຜສອນໃຫ້ດ່າອີນາງ? ພີ່ນ້ອງບໍ່? ໂອ້ຍເນາະ ພີ່ນ້ອງ ງາມຂຶ້ນກັບບ່ອນເລີຍບາດນີ້ເນາະ. ໃສ່ເອື້ອຍຍັງບໍ່ແລ້ວ. ເອີ ເອົາໃສ່ ເອົາໃສ່ ເອົາໃສ່ບ່ອນໃສໆແຫຼະ ໂຊຜູ້ບ່າວ. ເອີ ເຮັດເສຍໄດ້ເດີນາງເດີ ຮັກສາເດີ ເຄື່ອງແຕ່ລະອັນເດີ. ຍຸງກໍຫຼາຍໆ. ຊື້ແລ້ວບໍ່ ຢາກັນຍຸງນະ? ໂອ້ ເອີ ພີ່ນ້ອງເອີຍ ລວກໃສ່ນ້ຳ. ມີແຕ່ຮັກສາດີໆເດີ ແບບໄປໂຮງຮຽນເດີ ຢ່າໃຫ້ມັນເຫ່ຍມັນເສຍໄດ໋. ພາຍເບິ່ງດູຫາ ພາຍເບິ່ງ ປັບເບິ່ງ ເບິ່ງນະ ບ່າວຊິປັບໃຫ້ເບິ່ງເດີ. ປັບມັນຕ່ຳລົງກ່ອນ. ຄົນເຕ້ຍນີ້ ຍະ ຄົນເຕ້ຍນີ້. ເຕ້ຍບໍ່ໂຕ? ເຕ້ຍບໍ່? ຫຍັບມາແມ່ ມັນບັງກ້ອງນະ. ໂອ້ ໃສ່ມາ ຫຼັງ ສອດ. ພໍດີບໍ່? ພໍດີ. ເດ້ ພີ່ນ້ອງເອີຍ ມາພີ້ ມາພີ້ ຍ່າງໃກ້ກ້ອງກວ່າ ເນາະ ມີແຕ່ຍ່າງໜີກ້ອງອັນນີ້. ໃສ່ ໃສ່ເບິ່ງ ເອື້ອຍ. ໂອ້ ພີ່ນ້ອງເອີຍເນາະ ງາມຫຼາຍ ງາມຫຼາຍບາດນີ້. ນີ້ ໃສ່ ໃສ່ ນົບມືສະບາຍດີນາຍຄູດູ. ສະບາຍດີ ສະບາຍດີນາຍຄູ ນາຍຄູນິວ ນາຍຄູນິວ. ສະບາຍດີ ນາຍຄູນິວ. ເອີ ແລ້ວ ໃສ່ເບິ່ງ ເບິ່ງ ຍ່າງອ້ອມເບິ່ງກ່ອນ ຍ່າງອ້ອມເບິ່ງກ່ອນ. ໂອ້ ກະເປົາໂຕນີ້ມີໃສ່ ໂຕໃສ່ນຳ ໃສ່ຄືບໍ່ຮີດ. ເປັນຕຸກກະຕາພ້ອມ ພີ່ນ້ອງເອີຍເນາະ. ຂອງນ້ອງນີ້ບໍ່ມີ ແຕ່ວ່າຕຸກກະຕາສາມໂຕ ພີ່ນ້ອງເອີຍເນາະ. ຮັກສາເດີນາງເດີ ຢ່າໃຫ້ມັນແຫຼມັນກຳເດີ. ເອີ ໃຫ້ມັນຜູ້ງາມຄືຄົນເດ້ເຮີ້ຍ ຜູ້ສາວຜູ້ບ່າວຈຶ່ງເອີ້ນໃສ່. ເກັບໄວ້ດີໆເດີນາງເດີ ບັດນີ້ເດີ. ເສື້ອກໍໃສ່ແລ້ວກໍປ່ຽນຊັກເດີ. ໂດຍ. ໂຕເກົ່າກໍໃສ່ໂລດ ໂຕເກົ່າກໍບໍ່ເປັນຫຍັງດອກ ງາມຄືກັນເດີ. ໂດຍ. ໃສ່ ຢືນຮຽງກັນງາມໆເບິ່ງດູ ຜົມອີນາງຫັ້ນນະ ເອົາໄປທາງຫຼັງເບິ່ງ ຂີ້ລ້າຍ ໂອເຄ ໄດ້ແຫຼະ ເອົາ ເບິ່ງ ນ້າບ່າວຊິຂໍຖ່າຍຮູບເດີ ຍົກມືຂຶ້ນບາດນີ້ ໜຶ່ງ ສອງ ສາມ ໜຶ່ງ ສອງ ດຽວໆ ໜຶ່ງ ສອງ ສາມ ໂອເຄ ໄປ ບາດນີ້ນ້າບ່າວກັບປ້າກ່ອນເດີ. ໂດຍ. ຕັ້ງໃຈຮຽນເດີບາດນີ້ເດີ. ໂດຍ. ໃຫ້ນ້າບ່າວເດີ ອວຍພອນເດີ ໂຊກໃຫ້ລາບເດີ. ໂດຍ ມີແຕ່ອັນເຄື່ອງກໍເປັນເງິນແມ່ພອນພັນຄືເກົ່າເດີນາງເດີ. ໂດຍ. ຂອບອົກຂອບໃຈແມ່ເພິ່ນໄວ້ ໃຫ້ເພິ່ນອວຍພອນງາມໆມ່ວນ ໆ. ຂອບໃຈເດີ ແມ່ພອນພັນ. ຂອບພອນພັນ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ສົມຄວນປາດຖະໜາ ສາທຸ. ສາທຸ ຢືນດີໆກວ່າ ບິດບ້ຽວຫຍັງ ອ້າຍບໍ່ແມ່ນຜູ້ບ່າວໃດ໋. ໂອເຄ ບາຍບາຍ ບາຍບາຍ. ພີ່ນ້ອງເອີຍ ໄປກ່ອນ ພີ່ນ້ອງເອີຍເນາະ.